ອມເມັນໜຶ່ງຄອມເມັນເນາະ ທີ່ເພິ່ນກໍເວົ້າແບບບໍ່ຄ່ອຍພໍໃຈປານໃດ ແຕ່ວ່າບໍ່ຮູ້ວ່າເພິ່ນຕິດຕາມບ່າວຊຽງນີ້ນານຫຼືບໍ່ ຖ້າເພິ່ນເຂົ້າໃຈກໍເພິ່ນອາດຈະເວົ້າໃນຄຳແນວດີໆ ບ່າວຊຽງປັກໝຸດໄວ້ແລ້ວເນາະ ໃຫ້ພີ່ໃຫ້ນ້ອງເຂົ້າໄປພິຈາລະນາ ແລ້ວກໍຕອບຄອມເມັນບອກລາວນຳແດ່ເນາະ ພີ່ນ້ອງເນາະ. ແຕ່ບ່າວຊຽງກໍຕອບ ລາວກໍເລີຍໃຫ້ແບບວ່າ ອີ່ແມ່ຂ້ອຍຢູ່ເລີຍ ອີ່ແມ່ຂ້ອຍເລີຍບໍ່ໄດ້ເຮັດເຮືອນ ກໍເລີຍເອົາໄວ້ແບບນີ້ເນາະ. ແມ່ນ ແບບວ່າເຮືອນໂຕ ເຮືອນ ໂພດເນາະ ຮ້ອນແທ້ຮ້ອນວ່າ ເຫື່ອໄຫຼໄຄຍ້ອຍ ບ່າຍ 2 ບ່າຍ 3 ແລ້ວພີ່ນ້ອງເອີຍເນາະ. ຊ່ວງແລງໆພຸ້ນແຫຼະ ຟ້າຝົນກໍຢ້ານຕົກທະລວງລົງມາເນາະ ພີ່ນ້ອງເນາະ. ຕົກລົງຊື່ໆກໍຍັງໄຄໄດ໋ ແຕ່ວ່າຖ້າຟ້າລົມ ຫຼືວ່າພາຍຸມານີ້ ລຽບຮ້ອຍເລີຍໄດ໋ພີ່ນ້ອງເນາະ. ມື້ວານນີ້ກໍຢູ່ບ້ານທາງພໍ່ນ້ອງເປວເນາະ ຫຼັກໆເລີຍກໍແມ່ນໜ້າບ້ານເຮືອນຊານຂອງທາງບ່າວດີເນາະ ຕົ້ນໝາກຕະກົບ ເຫຼືອແຕ່ເຫງົ້າເລີຍພີ່ນ້ອງເນາະ ໄປລົ້ມອ້ອຍຕ້ອຍ ແປນຈັງຫວ່າງເລີຍບາດນີ້ ຖືພາຍຸລະດູຮ້ອນເຮັດພີ່ນ້ອງເນາະ. ເອົາ ກໍຖືວ່າຕັດພາບເປີດກ້ອງມາພົບມາເຈີກັນອີກຊ່ອງທາງໜຶ່ງເນາະ ໃນຊ່ອງທາງຂອງທາງພໍ່ນ້ອງເປວເດີພີ່ນ້ອງເດີເນາະ. ຢູ່ບ້ານອາດອນ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ມາຫາທາງນ້ອງດາດ້າເນາະ. ລ່າສຸດນີ້ກໍມອບແນວຢູ່ແນວກິນ ຂອງກິນຂອງໃຊ້ ຫຼາຍສິ່ງຫຼາຍຢ່າງເນາະ. ມາມື້ນີ້ກໍຊື້ກະຕຸກນ້ຳມາໃຫ້ລາວກ່ອນມື້ນີ້ເນາະ ກະຕຸກນ້ຳໃສ່ນ້ຳຫັ້ນແຫຼະພີ່ນ້ອງເນາະ. ພໍດີທາງພໍ່ໃຈດີເພິ່ນກໍຢາກໃຫ້ທາງບ່າວຊຽງຊື້ມາໃຫ້ທາງນ້ອງເພິ່ນ ເວລາໄປກອກນ້ຳ ຫຼືວ່າໄປຕິກນ້ຳ ຊິໄດ້ພາໝູນແລ້ວກໍຫາບມາແບບມັນຈະງ່າຍນະພີ່ນ້ອງເນາະ. ເອົາ ກ່ອນຈະເຂົ້າໄປຫາທາງນ້ອງເພິ່ນເນາະພີ່ນ້ອງເນາະ ມາໄລ່ຄອມເມັນ ຫຼັງຈາກຄລິບທີ່ແລ້ວໃນຊ່ອງຂອງທາງບ່າວຊຽງ ແຈ້ງພໍ່ແມ່ພີ່ນ້ອງໄປເລື່ອງລາວສຳລັບທາງເສົາເນາະ. ເຮົາຈະເວົ້າແຕ່ເລື່ອງເສົາຢ່າງດຽວ ຈະບໍ່ຂໍເວົ້າເລື່ອງບລັອກແຮ່ຊາຍ ເພາະວ່າບລັອກແຮ່ຊາຍນີ້ຈະເອົາໄວ້ໃຫ້ທາງຄອບຄົວເຂົາເຈົ້າຢູ່ແລ້ວເນາະ ເອົາໄວ້ເທພື້ນ ຫຼືວ່າຕໍ່ເຕີມຫ້ອງນ້ຳຫ້ອງຄົວ. ຖ້າວ່າມີງົບ ຖ້າວ່າມີຜູ້ໃຫຍ່ຍື່ນມືເຂົ້າມາຊ່ວຍເຫຼືອຄອບຄົວລາວອີກເນາະ ກໍຈະເອົາໄວ້ໃນຫັ້ນແຫຼະພີ່ນ້ອງເນາະ. ແຕ່ວ່າເສົານີ້ເນາະ ທາງພໍ່ນ້ອງເປວກໍຢາກແຈ້ງເພີ່ມເຕີມອີກ ເລື່ອງເສົານີ້ ເສົາເກົ້າຕົ້ນ ຍາວ 3 ແມັດ 50 ເຊັນ ໜ້າ 15 ໄດ໋ພີ່ນ້ອງເນາະ ໜ້າ 15 ໃຫຍ່ພີ່ນ້ອງເນາະ. ຖ້າຈະໄປເຮັດຕໍ່ເຕີມຫ້ອງຄົວ ຫຼືວ່າຫ້ອງນ້ຳໃຫ້ລາວນີ້ ເສົານີ້ມັນກໍຖ້ວມເຮືອນລາວແລ້ວພີ່ນ້ອງເນາະ. ບ່າວຊຽງຈະຊີ້ແຈງແບບນີ້ເລີຍ ຖ້າຈະເຮັດມີແຕ່ວ່າເອົາເສົາໃໝ່ ເສົາໂຕນີ້ເຮົາເອົາໄປບໍລິຈາກໃຫ້ຄົນອື່ນກໍໄດ້ບຸນນຳເນາະ. ເພາະວ່າອັນນີ້ນະ ຄືຈຸດປະສົງກໍຄືສັດທາຈາກຜູ້ໃຫຍ່ທີ່ເພິ່ນຊ່ອຍ ຖ້າເອົາໄວ້ນີ້ ພີ່ນ້ອງຄິດວ່າ ນີ້ມັນຈະເປັນຄືເສົາແບບນີ້ ຈັກມື້ໃດວັນໃດລາວຊິສ້າງ. ເຮົາກໍຮູ້ຢູ່ວ່າຄອບຄົວກຳລັງຊັບລາວນີ້ເປັນໄປໄດ້ຍາກເນາະ ນອກຈາກເກີດແກ່ຈາກສັດທາທາງຜູ້ໃຫຍ່ໃຈບຸນທີ່ມອງເຫັນເທົ່ານັ້ນ ພີ່ນ້ອງເອີຍເນາະ. ກໍເລີຍຢາກນຳເສົານີ້ແຫຼະພີ່ນ້ອງເນາະ ເອົາໄປຊ່ອຍເຂດໃດເຂດໜຶ່ງ ຫຼືວ່າທາງວັດ ທາງວັດນີ້ກໍອານິສົງນີ້ໄດ້ບຸນຫຼາຍເລີຍພີ່ນ້ອງເນາະ ສ້າງວັດສ້າງກຸຕິສ້າງບຸນກຸສົນ ເພາະວ່າຄົນເຮົາຊຸມື້ນີ້ກໍຢູ່ນຳວັດນຳວາ ຖືສາສະໜາພຸດຢູ່ແລ້ວເນາະ. ເຮົາບໍ່ໄດ້ຖືແຕ່ຕົວເຮົາເອງ ເຮົາໄປວັດໄປວາ ເຮົາກໍຖື ສວດມົນພາວະນາແຕ່ລະມື້ແຕ່ລະວັນກັບພີ່ນ້ອງເນາະ. ທຳບຸນທຳທານຢູ່ໃສ ກໍຍັງນຶກເຫັນແຕ່ໃນທາງພະພຸດທະສາສະໜາ ກໍຖືສິນຫ້າຄືເກົ່ານະພີ່ນ້ອງເນາະ. ເພາະສະນັ້ນເສົາຈຳນວນນີ້ກໍໜ້າຈະນຳໄປຖວາຍໃນທໍລະນີສົງເນາະ. ຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ບ່າວຊຽງຈະຊີ້ແຈງບອກພີ່ບອກນ້ອງນຳກັນອີກເທື່ອໜຶ່ງ. ດຽວຈະໄລ່ເບິ່ງໃນຄອມເມັນກ່ອນວ່າພີ່ນ້ອງນີ້ເຫັນດີນຳບໍ່. ຖ້າບໍ່ເຫັນດີ ບ່າວຊຽງກໍຈະຊີ້ແຈງ ແລະກະອະທິບາຍ. ຄລິບນີ້ກໍຈົບເລີຍ ມີແຕ່ວ່າຕິດຕາມນຳກັນເນາະພີ່ນ້ອງເນາະ. ແຕ່ວ່າສຳລັບທາງບ່າວຊຽງ ແລະກະທາງທີມງານເຫັນນີ້ພໍດີພໍງາມ ເຮົາຢູ່ນຳກັນສອງຄົນເນາະ. ແຕ່ວ່າຖ້າຈະມີການເຮັດສ້າງໃໝ່ນີ້ ຄືບ່າວຊຽງເວົ້າຫັ້ນແຫຼະພີ່ນ້ອງ ເພື່ອຊິແລ້ວ ເພື່ອຊິ ບູລະນະ ໂອ້ ມັນໃຊ້ເງິນຫຼາຍ ແລະກະສ່ຳນັ້ນກະຖືວ່າໂອເຄແລ້ວນະພີ່ນ້ອງເນາະ. ເຮົາກະໄລ່ຕາມມາ ຫຼັກໆເລີຍນີ້ຈະເປັນເລື່ອງຫ້ອງນ້ຳຫ້ອງຄົວໃນຕອນນີ້ເນາະ ທີ່ຄອມເມັນໄລ່ມານີ້ ໃນຫ້ອງນ້ຳຫ້ອງຄົວ ຫ້ອງນ້ຳຫ້ອງຄົວນີ້ ຈະເອົາເສົາໂຕນີ້ໄປເຮັດນີ້ບໍ່ໄດ້ພີ່ນ້ອງເອີຍ ເສຍຫາຍຫຼາຍ ເພາະວ່າເສົານີ້ໜ້າ 15 ຍາວ 3 ແມັດ 50 ຈະໄປຕັ້ງ ມັນຖ້ວມຮອດເຮືອນລາວພຸ້ນພີ່ນ້ອງເອີຍເນາະ. ເອົາໄປເອົາມາຫ້ອງນ້ຳກັບຫ້ອງຄົວນີ້ມັນຊິໃຫຍ່ກວ່າເຮືອນອີກໄດ໋ພີ່ນ້ອງເອີຍ. ເພາະສະນັ້ນບໍ່ເຮັດພີ່ນ້ອງເນາະ ຈະເອົາ ຖ້າຈະຕໍ່ເຕີມກໍມີແຕ່ວ່າໃຫ້ຫາໃຫ້ລາວໃໝ່ ໂຕນີ້ຈະເອົາໄວ້ເສົາຈຳນວນເກົ້າຕົ້ນນີ້ເນາະ. ຖ້າຈະສ້າງໄປມັນກໍບໍ່ດູດີດອກພີ່ນ້ອງເອີຍ ບໍ່ຊຽງມອງເຫັນແລ້ວເນາະ. ມີແຕ່ວ່າຖ້າງົບຈຳນວນເຮັດຫ້ອງນ້ຳຫ້ອງຄົວນີ້ ຖ້າທາງຜູ້ໃຫຍ່ມອງເຫັນຢາກຍື່ນມືເຂົ້າມາຊ່ວຍທາງອ້າຍເພິ່ນກະແມ່ນວ່າຕໍ່ເຕີມໄດ້ເນາະ. ແຕ່ວ່າຊິເອົາເສົາໂຕນີ້ນີ້ ບໍ່ຊຽງນີ້ບອກເລີຍວ່າບໍ່ໄດ້ພີ່ນ້ອງເອີຍເນາະ ມັນໃຫຍ່ ແລະມັນກໍສູງ. ມີຕົວຢ່າງຢູ່ ດຽວບໍ່ຊຽງຊິຖ່າຍໃຫ້ພີ່ນ້ອງເບິ່ງຢູ່ຂ້າງໆນີ້ແຫຼະພີ່ນ້ອງເນາະ ເສົາຊິປະມານຂະໜາດນີ້ແຫຼະ ດຽວໄປເບິ່ງນຳກັນເນາະ. ອັນນີ້ກະພີ່ນ້ອງສະແດງຄວາມຄິດເຫັນນຳເນາະ ກະເພາະວ່າຫ້ອງນ້ຳຫ້ອງຄົວລາວຍັງບໍ່ທັນໄດ້ມີພີ່ນ້ອງເອີຍເນາະ. ເອົາ ຢາກຊີ້ແຈງໃຫ້ ຢາກໃຫ້ເຂົ້າໃຈນຳກັນແຫຼະພີ່ນ້ອງເນາະ ບໍ່ແມ່ນວ່າເຂົ້າໃຈແຕ່ຝ່າຍດຽວ ຈ້ຳພິກແລ້ວມາຈ້ຳເກືອ ຈ້ຳເກືອແລ້ວມາຈ້ຳປາແດກ ບໍ່ແມ່ນແຫຼະພີ່ນ້ອງ ໃຫ້ຈ້ຳເກືອແຕ່ຢ່າງດຽວ ເຄັມກໍຄືເຄັມນຳກັນ ຈາງກໍຄືຈາງນຳກັນແຫຼະພີ່ນ້ອງເອີຍເນາະ. ບໍ່ໃຫ້ຕິບໍ່ໃຫ້ຊົມເນາະ ເຮັດຈັ່ງໃດກໍເປັນບຸນກຸສົນນຳກັນເບິດຫັ້ນແຫຼະພີ່ນ້ອງເອີຍເນາະ. ເອົາໃຫ້ລາວແລ້ວ ແຕ່ວ່າລາວມີເຮືອນມີຊານທີ່ຈະຢູ່ໃນຕອນນີ້ ໂຕນີ້ເຮົາກໍຈຳນວນສ່ວນນີ້ເຮົາກໍໄປຖວາຍທາງວັດ ສ້າງເອົາບຸນກຸສົນນຳກັນອີກ ກໍຖືວ່າໄດ້ບຸນນຳກັນ. ມາຈົ່ມມາເວົ້າຈັ່ງຊີ້ນີ້ບໍ່ໄດ້ດອກພີ່ນ້ອງເນາະ ມີແຕ່ເປັນທຸກໃຫ້ຕົວເອງ. ໂອເຄເນາະ ໃນການຕໍ່ເຕີມຕໍ່ໄປນີ້ ສ່ວນຈຳນວນທີ່ທາງບໍ່ຕຽງເຮັດສ້າງບ້ານໃຫ້ແລ້ວນີ້ ຖ້າພີ່ນ້ອງຢາກຊ່ອຍລາວຕໍ່ເຕີມຫ້ອງນ້ຳຄົວກໍຈັ່ງວ່າກັນ. ອັນນີ້ພີ່ນ້ອງເນາະ ເສົາອັນນີ້ບໍ່ຊຽງນີ້ຕັດອອກໄດ້ເລີຍພີ່ນ້ອງເນາະ ແລ້ວກໍຈະບໍ່ມີການປຸກສ້າງບ້ານເຮືອນຊານໃຫ້ລາວໃໝ່ອີກ ເພາະວ່າສ່ຳນີ້ກໍພໍແລ້ວພີ່ນ້ອງເນາະ. ທີ່ເຫຼືອເຮົາກໍຍັງມີຫຼາຍເຂດຫຼາຍຄອບຄົວຢູ່ ຄັນວ່າສ້າງຂຶ້ນມາແລ້ວອີກ ດຽວພີ່ນ້ອງກໍວ່າອີກແລ້ວນີ້ ດຽວຈະເອົາທົວມາລົງອີກວ່າ ໄດ້ກໍໄລ່ເກີນ ເຮືອນສອງຫຼັງ ຢູ່ນຳກັນສອງຄົນ ນີ້ດຽວຕາມມາພີ່ນ້ອງເອີຍເນາະ. ບໍ່ຊຽງບໍ່ຢາກເລົ່າ ເພາະວ່າມັນກໍມີປະສົບການຜ່ານມາຫຼາຍຢ່າງແລ້ວເນາະ. ເອົາໂຕນີ້ໄປໃຫ້ເປັນບຸນກຸສົນເກີດ ທາງຜູ້ໃຫຍ່ໃຈບຸນທີ່ສັດທາທີ່ເພິ່ນມອບໃຫ້ດີກວ່າພີ່ນ້ອງເອີຍເນາະ. ເນາະ ກໍມີຄອມເມັນທີ່ບໍ່ດີບໍ່ງາມຢູ່ ແຕ່ວ່າບໍ່ຊຽງຈະບໍ່ຂໍລົບ ໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ໃຫ້ເຂົ້າໃຈນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ເຮົາກໍເປັນຄົນຊາວພຸດ ສາສະໜາພຸດຄືກັນເນາະ ຢາກໃຫ້ເຂົ້າໃຈນຳກັນ ເວົ້າງ່າຍໆ ບໍ່ໃຫ້ເວົ້າງ່າຍໃຫ້ກາຍເປັນຍາກ ໃຫ້ເວົ້າຍາກໃຫ້ກາຍເປັນງ່າຍ ມັນຈັ່ງຊິລາບລື່ນເນາະພີ່ນ້ອງເນາະ. ໂອ້ຍ ຄືມາຮ້ອນເອົ້າແທ້ເດ້ພີ່ນ້ອງເອີຍເນາະ. ເນາະ ກະພີ່ນ້ອງກະເຫັນດີນຳຫຼາຍພີ່ນ້ອງເນາະ ເອົາໄປຖວາຍທາງອື່ນ ຜູ້ທີ່ເພິ່ນຍັງຂາດແຄນກໍຍັງຫຼາຍຢູ່ເນາະ. ກະມີຄອມເມັນໜຶ່ງຄອມເມັນເນາະ ທີ່ເພິ່ນກໍເວົ້າແບບບໍ່ຄ່ອຍພໍໃຈປານໃດ ແຕ່ວ່າບໍ່ຮູ້ວ່າເພິ່ນຕິດຕາມບໍ່ຊຽງນີ້ນານຫຼືບໍ່ ຖ້າເພິ່ນເຂົ້າໃຈກໍເພິ່ນອາດຈະເວົ້າໃນຄຳແນວດີໆ ບໍ່ຊຽງປັກໝຸດໄວ້ແລ້ວເນາະ ໃຫ້ພີ່ໃຫ້ນ້ອງເຂົ້າໄປພິຈາລະນາ ແລ້ວກໍຕອບຄອມເມັນບອກລາວນຳແດ່ເນາະພີ່ນ້ອງເນາະ. ແຕ່ບໍ່ຊຽງກໍຕອບບອກເພິ່ນໄປແລ້ວເນາະ ກໍຄືໜຶ່ງມາເສົາມັນໜ້າ 15 ເຮົາຊິໄປເຮັດສ້າງຫ້ອງນ້ຳນີ້ ມັນເປັນໄປບໍ່ໄດ້ດອກພີ່ນ້ອງເອີຍ ມັນບໍ່ມີດອກພີ່ນ້ອງເນາະ. ສ່ວນຫຼາຍກໍມີແຕ່ໜ້າ 12 ຫຼືວ່າໃຫຍ່ສຸດກໍໜ້າ 13 ຊະຫ້ອງນ້ຳເນາະ. ຫ້ອງຄົວກໍເຕັມທີ່ກໍນອກຈາກຕໍ່ຄອນອອກມາ ຫຼືວ່າໜ້າ 12 13 ນີ້ແຫຼະ ກັບໜຶ່ງມາມັນເສົາມັນຍາວພີ່ນ້ອງເອີຍ. ເອົາແຫຼະເນາະ ຢາກຊີ້ແຈງໃຫ້ພໍ່ແມ່ພີ່ນ້ອງ FC ໄດ້ຮູ້ໄດ້ຊາບເຂົ້າໃຈນຳກັນອີກຮອບໜຶ່ງ. ເຮົາເຮັດວຽກເຮັດງານ ເຮົາກໍຕ້ອງປຶກສາຫາລືກັນເນາະ ທາງທີມງານນີ້ບໍ່ຊຽງປຶກສາກັນເບິດແລ້ວພີ່ນ້ອງເອີຍ ບໍ່ມີຫຍັງບັດຂ້ອງດອກເນາະ ມີແຕ່ວ່າເຮັດວຽກເຮັດງານ ຕໍ່ໄປ ທີ່ຈຸດປະສົງຂອງທາງຜູ້ໃຫຍ່ເພິ່ນມອບໝາຍມອບງານໃຫ້ ສຳເລັດຫຼືບໍ່ສຳເລັດ ເຮົາກໍແນະນຳ ແລ້ວກໍຊີ້ແຈງ ໃຫ້ຄຳແນະນຳໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນ ເປັນຕາມໄລຍະຕາມຂັ້ນຕອນ ຈົນແລ້ວຈົນທົ່ວ. ຖ້າຜູ້ໃຫຍ່ບໍ່ຍື່ນມືເຂົ້າມາຊ່ວຍ ທາງເຮົາກໍຊ່ອຍຕາມທີ່ເຮົາຊ່ອຍໄດ້ເນາະ ກໍຄືໃນການໂຍກຍ້າຍເອົາແຮ່ເອົາຊາຍເອົາລົງມາຫັ້ນແຫຼະ. ງົບຜູ້ໃຫຍ່ບໍ່ພໍ ທາງບໍ່ຊຽງກໍຈຳເປັນຕ້ອງຄວັກເງິນສ່ວນໂຕອອກມາສົມທົບຊ່ອຍຫັ້ນແຫຼະພີ່ນ້ອງ ໃນການໂຍກຍ້າຍ ເພື່ອຢາກໃຫ້ງານນີ້ມັນໄປລຸລ່ວງໄປດ້ວຍດີ ຈັ່ງວ່າກັນຫັ້ນແຫຼະພີ່ນ້ອງເນາະ. ຢາກໃຫ້ພີ່ນ້ອງເຂົ້າໃຈນຳກັນ. ເອົາ ຮ້ອນເອົ້າເນາະ ດຽວປະມານນີ້ແຫຼະພີ່ນ້ອງເນາະ ກະຈັ່ງວ່າຈັ່ງຄຸຍນຳກັນ ເດີນທາງເມືອບ້ານພຸ້ນລະ ຈັ່ງຊີ້ແຈງນຳກັນອີກເທື່ອໜຶ່ງເນາະ. ທາງອ້າຍອາດ ແລະກະທັງສອງພີ່ນ້ອງເພິ່ນອາດຈະບໍ່ມີບັນຫາດອກ ເພາະລາວເປັນຄົນຜູ້ຮັບເນາະ. ອັນນີ້ກະທັງສັດທາຜູ້ໃຫຍ່ ແລະກະທັງຜູ້ຊ່ອຍ ເຮັດຈັ່ງໃດກໍໄດ້ນະ ໃຫ້ມັນບຸນກຸສົນ ເອົາມາວາງປະໄວ້ນີ້ ມັນເກີດບໍ່ມີການຕໍ່ ໃນການວຽກງານບໍ່ມີການເດີນກ້າວໜ້າ ມັນກໍບໍ່ໄດ້ແຕກຕ່າງທີ່ເຮົາຈະ ເພິ່ນວ່າຈັ່ງໃດລະພີ່ນ້ອງເອີຍ ບໍ່ມີການຂັບເຄື່ອນເນາະ. ປະມານນັ້ນແຫຼະພີ່ນ້ອງ ວ່າໄປມັນກໍເວົ້າຍາກພີ່ນ້ອງເນາະ. ເປັນຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມ ແລ້ວກໍເປັນກຳລັງໃຈໃຫ້ຄືເກົ່າຄືເດີມເດີພີ່ນ້ອງເດີເນາະ. ວຽກງານການສ້າງອາດມີການແກ້ໄຂ ອາດມີການປັບປ່ຽນ ສະຫຼັບໝູນວຽນຄືໃນໂລກນີ້ແຫຼະພີ່ນ້ອງເນາະ. ແຕ່ວ່າສິ່ງຢ່າງໜຶ່ງກໍຄື ທຸກສິ່ງທຸກຢ່າງມັນບໍ່ມີຫຍັງແນ່ນອນ. ເຮົາເວົ້າມື້ນີ້ວ່າຊິເຮັດແບບນີ້ ແຕ່ຕື່ນມາມັນອາດຈະເປັນໄປຢ່າງອື່ນ. ມັນບໍ່ມີຫຍັງແນ່ນອນພີ່ນ້ອງເນາະ. ເພາະສະນັ້ນກະໃຫ້ຄິດແຄ່ວ່າເປັນວົງກົມ ແຕ່ວ່າຈະທຳໃຫ້ດີທີ່ສຸດ ໃຫ້ພີ່ໃຫ້ນ້ອງຕິດຕາມຜົນງານນຳກັນ. ມີການແກ້ໄຂ ມີການປັບປຸງ ເຮົາກໍແຈ້ງໄປຕາມຂັ້ນຕອນການທີ່ວ່າຈຸດປະສົງ ເພາະວ່າໃນນາມສະພານບຸນ ເຮົາບໍ່ແມ່ນໃນນາມຊ່ວຍເຮົາເອງ ບໍ່ໄດ້ແມ່ນວ່າເງິນເຮົາເອງ. ເງິນເຮົາກໍມີ ແຕ່ວ່າຈຳນວນທີ່ເຮົາຊ່ອຍໄດ້ ເຮົາກໍຊ່ອຍ. ຖ້າຜູ້ໃຫຍ່ເພິ່ນບອກວ່າໃຫ້ເຮັດຈັ່ງຊັ້ນ ເຮົາບໍ່ເຮັດ ມັນຊິເປັນໄປໄດ້ບໍ່ຊະພີ່ນ້ອງເອີຍ? ເຮົາກໍຕ້ອງເຮັດຕາມຈຸດປະສົງຂອງທາງຜູ້ໃຫຍ່ເພິ່ນສັ່ງຊີ້ແຈງມາ ເພາະວ່າເປັນເງິນຂອງເພິ່ນເດ້ພີ່ນ້ອງເນາະ. ເອົາ ຫັ້ນແຫຼະ ຈັ່ງໃດກໍໃຫ້ພີ່ນ້ອງເຂົ້າມົກເຂົ້າໃຈນຳກັນເນາະພີ່ນ້ອງເນາະ. ເອົາ ໄປເບິ່ງຕົວຢ່າງນຳກັນ ເສົາຢູ່ຂ້າງໆ ແລ້ວຈັ່ງເຂົ້າໄປຫາທາງນ້ອງດາດາເນາະພີ່ນ້ອງເນາະ. ນີ້ແຫຼະເນາະ ອັນນີ້ກໍຢູ່ໜ້າບ້ານເຮືອນຊານຂອງທາງນ້ອງດາດາ ຫຼືວ່າດາດານີ້ແຫຼະເນາະ ກັບນ້ອງງານອີກຄືເກົ່າ ເປັນຄູ່ຫູກັນ. ເອົາ ສະບາຍດີລູກ. ໂອ້ຍເນາະ ເປັນຈັ່ງໃດເນາະ? ເອົ້າ ຄືຍັງໃສ່ເສື້ອໂຕເກົ່າຢູ່ຫັ້ນນະ? ບໍ່ ມັນຊິມັກແຮງໂຕນີ້ເນາະ. ເອົາເບິ່ງ ເບິ່ງເບິ່ງ ເສື້ອໃໝ່ຍັງບໍ່ທັນໄດ້ໃສ່ບໍ່? ໂດຍ. ຍັງບໍ່ທັນໄດ້ໃສ່ຢູ່. ພາກັນກິນເຂົ້າແລ້ວບໍ່ລູກ? ກິນແລ້ວ. ຮະ? ກິນແລ້ວ. ໄດ້ຫຍັງກິນ? ຮະ? ຂ້ອຍແກງກັບໝາກໝີ່ ດາລາກັບແກງກັບ ໃຜເຮັດກັບເຂົ້າ? ໝາກໝີ່. ເຈົ້າບໍ່ເຮັດກິນເອງ? ອີ່ແມ່ຂ້ອຍເຮັດ. ໂອ້ ໂດຍໆ ເອົາເນາະ ມາຫາອີກຮອບໜຶ່ງມື້ນີ້ກະ ຈຳນ້າບ່າວໄດ້ຢູ່ບໍ່ນີ້? ຈຳໄດ້. ຊື່ແນວໃດ? ຊື່ບ່າວສຽງ. ເອົາ ເກັ່ງໆ ດີແລ້ວເນາະ. ເອົາ ດຽວພາບ່າວສຽງໄປເບິ່ງແດ່ ອັນນັ້ນມັນເສົາໃຜລູກ ອັນນັ້ນນະ? ເສົາເຮືອນເຂົາເຈົ້າຢູ່ນີ້ບໍ່? ເສົາເຮືອນໃຜນະ? ເສົາຕົວນີ້ບໍ່? ໂດຍ. ນີ້ເສົາແບບວ່າ ເປັນເສົາແບບວ່າດົນແຮງ ແບບວ່າຕອນທີ່ພໍ່ຂ້ອຍຊື້ຕອນທີ່ເຂົາຍາດເຮືອນຫຼັງຕົວນີ້. ແຕ່ວ່າມັນນານແລ້ວແມ່ນບໍ່? ໂດຍ. ບໍ່ເປັນຫຍັງ ບໍ່ເປັນຫຍັງ ຂໍເບິ່ງຕົວຢ່າງຊື່ໆ ຄ່ອຍຍ່າງໄປເບິ່ງເພິ່ນກໍໄດ້ ໃຫ້ພີ່ນ້ອງເບິ່ງນຳກັນ. ແບບວ່າພໍ່ຂ້ອຍຊິວ່າເຮັດເຮືອນແບບວ່າຕອນເຂົາຍາດກັນ ແຕ່ພໍດີເຮືອນອ້າຍຂ້ອຍແບບວ່າ ເຮືອນອ້າຍຂ້ອຍປະກັບເມຍລາວ ໂດຍ ລາວກໍເລີຍໃຫ້ແບບວ່າອີ່ແມ່ຂ້ອຍຢູ່ ແລະອີ່ແມ່ຂ້ອຍເລີຍບໍ່ໄດ້ເຮັດເຮືອນ ກໍເລີຍເອົາໄວ້ແບບນີ້ເນາະ. ແມ່ນ ແບບວ່າເຮືອນໂຕນັ້ນເຂົາວ່າ ເຂົາຍາດກັນແບບວ່າແຕ່ຍັງ ຂ້ອຍວ່າ ຕັ້ງແຕ່ຍັງມີອັນນັ້ນປູ່ຂ້ອຍວ່າຫັ້ນຕອນນີ້ ເຂົາແບບວ່າຕອນນີ້ລາວປູ່ຂ້ອຍກໍເສຍໝົດແລ້ວ ເຂົາກໍຍາດກັນແບບວ່າປະຕູເຂົາເອົາໝົດແລ້ວ. ອ້າວເນາະ. ປະຕູເຂົາເອົາໝົດແລ້ວ. ອັນນີ້ກໍໄດ້ ເສົານີ້ກໍໄດ້ມາໄວ້ວາງໄວ້ແບບນີ້ເນາະ. ໂດຍ. ເອົາ ນີ້ແຫຼະເນາະ ນີ້ກໍ ສອງ ສີ່ ຫົກ ແປດ 10 12 ຕົ້ນເນາະ. ໂດຍ. ນີ້ພາມາເບິ່ງຕົວຢ່າງພີ່ນ້ອງເອີຍເນາະ ເສົາເຮືອນໃນອາດນີ້ປະມານນີ້ແຫຼະ. ອັນນີ້ໜ້າຈະປະມານ 3 ແມັດ 50. ພີ່ນ້ອງຄິດເບິ່ງວ່າເສົາໃຫຍ່ສ່ຳນີ້ນີ້ຊິໄປເຮັດຫ້ອງນ້ຳ ເສົາເຮັດຫ້ອງນ້ຳບໍ່ພີ່ນ້ອງ. ພາຍຸກໍມາແລ້ວ ເນາະ. ເອົາ ເຮືອນແບບວ່າ ເອົາມາເຂົ້າຮົ່ມທີ່ກ່ອນກໍໄດ້. ເຮືອນຄົນໝົດແລ້ວ ເຂົາ ມັນເປີດແບບວ່າສັງກະສີຫັ້ນນະ. ລົມແຮງຊັ້ນບໍ່ລູກ? ໂດຍ. ໂອ້ ເຮືອນຂ້ອຍມັນ ເບິ່ງເຮືອນ ເຮືອນເຈົ້າກໍໄປຄືກັນບໍ່? ເຮືອນຄົວຂ້ອຍມັນກໍຊິປີ້ນມາທາງນີ້ແຫຼະ ແຕ່ມັນແບບວ່າລົມ ແບບວ່າລົມມັນ ລົມມາແຮງມາໜ້ອຍດຽວນີ້ ຄັນມັນລົມແບບວ່າຮອດນາທີແບບນີ້ກໍຄືຊິລົມໝົດແລ້ວເຮືອນ. ຄືວ່າມັນມີອັນຄອບຄົວໜຶ່ງຢູ່ນີ້ບໍ່ ຫຼັງຄາປິວບໍ່? ໂດຍ. ເປັນຈັ່ງໃດນະ ໜັກເຕີບຢູ່ບໍ່? ບໍ່ ແຕ່ລູກລາວເກືອບຊິຖືກ ແບບວ່າຖືກສັງກະສີຫັ້ນລະ ແບບວ່າລູກລາວມັດງົວ ແຕ່ວ່າລົມມັນແບບວ່າສັງກະສີຫັ້ນນະ ມັນໝົດປິວຮອດລູກລາວເລີຍ. ຕອນແລງບໍ່? ໂດຍ. ແລ້ວລາວກໍແບບວ່າລາວກໍນັ່ງຊ້ອນເອົາໄວ້ໂຕລາວ. ວ່າແຮງ ແບບວ່າຄົນນັ້ນ ເຖົ້າລິນຫັ້ນກໍເກືອບຊິແບບວ່າລົມພັດແລ້ວລາວແບບວ່າ ສັງກະສີເພີງໄປເລີຍບໍ່? ບໍ່ແມ່ນ ແບບວ່າລົມຊິພາ ແບບວ່າພັດໂຕລາວເລີຍ ແບບນີ້ ຊິພັດແບບວ່າລາວໄຫ້ແບບນີ້ ແຕ່ລົມດີແລ້ວລົມຢຸດໄປເລີຍ. ຄັນລົມບໍ່ໄດ້ຢຸດແບບວ່າໂຕລາວອາດ ບາງເທື່ອກໍລົມເຂົາອາດຊິພາໄປກະເຖິງເຮືອນຄົນແຫຼະ ຮອດເຮືອນຄົນ. ໂອ້ຍເນາະ ອັນຕະລາຍເດ້ນີ້ເນາະ. ໂດຍ. ແຕ່ວ່າເຂົາເຈົ້າມຸງແລ້ວລະບໍ່? ບໍ່ຮູ້ຄືກັນ ບໍ່ໄດ້ໄປເບິ່ງ. ໄປເບິ່ງແຕ່ຕອນຫຼັງຄາປິວໝົດເລີຍ ຕອນແຕ່ວ່າລົມພັດເນາະ. ໂດຍ. ໂອເຄ ໂອເຄ. ຕົ້ນໄມ້ໝົດລົມ ໝາກມ່ວງແບບວ່າຮອດເປັນຊອບເລີຍ ໝາກມ່ວງເຮືອນຂ້ອຍ. ໂອ້. ຕົ້ນໄມ້ໂຕນີ້ກໍຫັກໝົດ ໝາກກະຖິນຢູ່ຂ້າງນັ້ນກໍໝົດຫັກ. ໂດຍ. ເນາະ ເອົາ ມາພີ້ກ່ອນກໍໄດ້ ໄປ ມາເຮືອນເຈົ້າພີ້ກໍໄດ້. ອັນ ດາດາ ຜູ້ເຊັງຊື້ກະຕຸກມາໃຫ້ເດີ ກະຕຸກນ້ຳເດີ. ເອົາ ມາພີ້ກໍໄດ້. ຕົກດາອັນຈັງ ໂຕນີ້ແຫຼະ ໄປລ້າງເອົາເດີ. ໂດຍ. ເອົາລົງມາ ກະຕຸກສອງອັນ ເອົາໄປລ້າງແລ້ວ ອັນ ຮ່າຍກອກນ້ຳໃສ່ນີ້ເນາະ. ໂດຍ. ແລ້ວເຂຍ່າ ເວລາຫາບມາມັນຈັ່ງບໍ່ເຫ່ຍເນາະ. ໄປຂຶ້ນໄປເບິ່ງເທິງເຮືອນກ່ອນ ຊຸມເຈົ້າກ່ອນໄປ ມີຫຍັງແດ່? ໃສອັນແມ່ເຈົ້າໄດ້ໄປທາງໃດ? ແມ່ລາວຢູ່ເຮືອນ. ເທິງເຮືອນນີ້ບໍ່? ໂດຍ. ໂອ້. ໝາກໝີ່ກໍຫຼາຍຢູ່. ໂອ້ ໝາກໝີ່ມາແຕ່ໃສນີ້? ໝາກໝີ່ຕົ້ນອັນນັ້ນເດ້. ລົມແຮງ ລົມແຮງເດ້. ໂອ້ ໄປຂຶ້ນກ່ອນ. ແລ້ວລົມມັນພັດແຮງ ກໍເລີຍຕົກມາບັກຫຼາຍໆ. ເໝາະພະນາ ມີອັດອໍ ເໝາະພະນາ ຕະກະຊິກັດນົກກົດ ແຕ່ງເຈົ້າຍົກກະຕັກ. ເນາະ ໂອ້ ເອື້ອຍເສື້ອງາມແທ້ເອື້ອຍ ເອື້ອຍເສື້ອໃໝ່ງາມແທ້ເນາະ. ຢ່ານຳ. ເອົາ ສະບາຍດີເອື້ອຍ ສະບາຍດີ. ອາຍະ ເມເຣຍ ເກດະ ອັນຈາຍນະ. ຮັກແລ້ວນີ້ເນາະ. ຜູ້ນີ້ນ້ອງເຈົ້າບໍ່ລູກ? ອັນອໍ ເໝາະພະນາກະ. ໂອ້ຍ ເສື້ອໃໝ່ໃຜເອົາມາໃຫ້ນີ້? ໃຜ? ໃຜເອົາມາໃຫ້ເສື້ອນີ້ ຫຼືຊື້ເອງບໍ່? ເບົາ. ຮະ? ເບົາ ເບົາໄລເອົາໃຫ້. ເບົາໄລ. ໂດຍ. ໂອ້ ພໍ່ແມ່ນເບິດເລີຍເດ້ນີ້ເນາະ. ໂດຍ. ຢູ່ແນວກິນພີ່ນ້ອງເອີຍ. ໂອ້ຍ ບາດນີ້ເນາະ ຄັກແລ້ວ ຄັກແລ້ວເນາະ. ດີແລ້ວບາດນີ້ເນາະ ຖືວ່າພໍໄດ້ຢູ່ໄດ້ກິນເນາະບາດນີ້ເນາະ. ດີແລ້ວ ດີແລ້ວ. ເອົາ ອັນນ່າ ເອົາກະຕຸກນ້ຳໃຫ້ ແລ້ວກໍເອົາໄປລ້າງເດີ. ນີ້ທາງອັນພໍ່ທີ່ເພິ່ນຊ່ອຍພໍ່ຊຽງຊື້ເຂົ້າມາໃຫ້ມື້ນັ້ນເດີ. ໂດຍ. ນັ້ນ ຊື້ອັນນີ້ມາໃຫ້ ແລ້ວກະອັນນີ້ນຳ ຊີ້ນໜັງງົວແຫ້ງ. ອັນແບ່ງໃຫ້ທາງນ້ອງ ນ້ອງງານນຳເດີລູກເດີ. ເອົາລູກ ອ່ະ ມັນມີຢູ່ໃນນີ້ແຫຼະເດີ ແບ່ງໃຫ້ກິນນຳ. ບໍ່ໄດ້ໄປວຽກມື້ນີ້ເນາະ ຜູ້ເປັນແມ່ກະ. ອຳໄປມັນຕົ້ນປະວຽກ. ລາວເວົ້າວ່າ ເຂົາເຮັດດອງຢູ່ບ້ານຂ້ອຍ ແລ້ວເຂົາກໍພັກແບບນີ້ຫັ້ນນະ ໄປເຮັດຊ່ອຍ ແບບວ່າເຮັດຊ່ອຍເຂົາໜຶ້ງເຂົ້າຕອນແລງຫັ້ນ ເຮັດຊ່ອຍເຂົາໜຶ້ງເຂົ້າ ແລ້ວວ່າແບບເຮັດຊ່ອຍເຂົາໜຶ້ງເຂົ້າ ແລ້ວຕອນມື້ອື່ນຫັ້ນຮອດດອງ ແລ້ວເຂົາກໍໃຫ້ເອົາອອກອາຫານ ໃຫ້ເປັນຄົນທີ່ວ່າໄປງານດອງ. ອໍ ມື້ນີ້ກໍເລີຍບໍ່ໄດ້ໄປເນາະ. ໂດຍ ໂອເຄ ໂອເຄ ເອົາ ດີແລ້ວເນາະ ຢູ່ນຳບ້ານນຳເມືອງເນາະ. ໂດຍ ມ່ວນຊື່ນນຳກັນ. ຮ້ອນແຮງແທ້ນີ້ ຈັກໜ້ອຍຝົນຕົກອີກແລ້ວຈັກໜ້ອຍນີ້. ໂດຍ ໂອເຄເດີສະນ້ອງເດີ ໂດຍ ອັນທາງນ້ອງດາດ້າເດີ ອັນໃດມາຢ້ຽມມາຢາມດີແລ້ວເນາະ ມີຜູ້ໃຫຍ່ເພິ່ນມອງເຫັນກັນລັກ ເອີ ກໍແນວຢູ່ແນວກິນ. ໂດຍ ມາຮອບໜ້ານີ້ ໂອ້ຍ ຢ້ານຕຸ້ຍພີຢູ່ບັດນີ້ເນາະ. ເກັ່ງແລ້ວ ເກັ່ງແລ້ວເນາະ. ເອົາ ພາກັນເຮັດວຽກສ່ວນໂຕເດີ ບັດນີ້ບໍ່ຊຽງເດີນທາງກ່ອນບັດນີ້ລູກເດີ. ໂດຍ ໂດຍ ເອົາ ສະບາຍດີເດີ. ສະບາຍດີ. ໂອ້ຍ ເອົາ ຮອດເອົາພີ່ນ້ອງເນາະ. ໄປ ອັນນັ້ນເນາະ. ໂອ້ ງານດອງໃນບ້ານນີ້ເນາະ. ນີ້ເດ້ພີ່ນ້ອງເອີຍ ກາງເຕັນ ບຶມບຳບຶມບຳຢູ່ເນາະ ງານດອງເດືອນ 6. ຮ້ອນ ຮ້ອນ ຮ້ອນ. ເອົາຫັ້ນແຫຼະເນາະ ເອົາຊື້ກະຕຸກນ້ຳກັບຊີ້ນແຫ້ງມາໃຫ້ທາງນ້ອງເພິ່ນເນາະ ພີ່ນ້ອງເນາະ. ແລ້ວກະສຸດທ້າຍທ້າຍສຸດເນາະ ຈັ່ງໃດກະຢາກໃຫ້ພີ່ໃຫ້ນ້ອງເຂົ້າອົກເຂົ້າໃຈນຳກັນເນາະ ເຮົາເຮັດບຸນເຮັດກຸສົນ ກໍບໍ່ຢາກໃຫ້ເວົ້າແນວທາງມັນບໍ່ດີເນາະ ພີ່ນ້ອງເນາະ. ໃຫ້ເປັນແນວທາງທີ່ເສັ້ນຕົງຊະເນາະ ໃຫ້ເຂົ້າໃຈທາງຜູ້ໃຫ້ ແລ້ວກໍເຂົ້າໃຈທາງຜູ້ຮັບນຳ ທາງຜູ້ແຍງນຳກັນເບິດຫັ້ນແຫຼະ ພີ່ນ້ອງເນາະ. ເອົາ ຕິດຕາມຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນ ເຂດຂອງທາງອ້າຍອາກ ບໍ່ຊຽງເດີນທາງເມືອບ້ານພຸ້ນແຫຼະ ພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນເນາະ. ໂອເຄເດີພີ່ນ້ອງເດີເນາະ ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີ.